ຈັ່ງໄດ້ນັດມາຢູ່ໃນເມືອງ? ຢາກກັບບ້ານລະ. ຢາກກັບບ້ານລະ? ຢາກກັບບ້ານໄວແທ້. ມ່ວນຢູ່ຕິຮຽນຫະ? ກໍພໍມ່ວນຢູ່. ມີໝູ່ຫຼາຍທີ່ໄປໂຮງຮຽນ? ອົດເອົາ ເຂົາກັບຮຽນຢູ່ໃນເມືອງ ຫາເງິນໄປຄອບ ໄປແລ້ວ. ກະໂທຫາແມ່ຢູ່ຫັ້ນນະ. ແມ່ຫວັງກະໂທມາ. ໂທມາ. ໜູອ່ອງກະຍັງຄິດຮອດບ້ານເນາະ ແຕ່ກະຈຳເປັນຕ້ອງໄດ້ສູ້ວຽກສູ້ງານແຫຼະ. ຖາມວ່າຫຼາຍຄົນແຮງເດ້ເນາະ ຖາມມາວ່າ ນ້ອງອ່ອງ ບໍ່ເມື່ອຍບໍ່ ນັ້ນນີ້ ເຮັດວຽກ ມັນກະເມື່ອຍແດ່ ແລ້ວກະມ່ວນແດ່ແຫຼະເນາະ. ຢູ່ໃສມັນຊິບໍ່ເມື່ອຍ ໃນການເຮັດວຽກເຮັດງານ ມັນກະຕ້ອງເມື່ອຍເບິດແຫຼະ. ແລ້ວກະຫຼາຍຄົນກະຖາມມາວ່າ ນ້ອງອ່ອງເຮັດຕຳແໜ່ງຫຍັງແຕ່ລະມື້? ປົກກະຕິນ້ອງອ່ອງກະເຮັດຕຳແໜ່ງອິນຟູເນາະ ກະຄືຣີວິວສິນຄ້າເນາະ. ມີຫຍັງນ້ອງອ່ອງກະເຮັດເບິດຫັ້ນແຫຼະ ຖ້າທີ່ຕົວເອງເຮັດໄດ້ເນາະ. ກະຄືມື້ນີ້ນ້ອງອ່ອງກະມາລ້າງຖ້ວຍ ບໍ່ມີຄົນລ້າງກະຈຳເປັນຕ້ອງໄດ້ລ້າງເນາະພີ່ນ້ອງ. ມາລ້າງຊ່ອຍເນາະ ເປັນວັນເສົາເດ້ ນັດກະເລີຍພັກໂຮງຮຽນເນາະ ມາລ້າງຊ່ອຍ. ແຕ່ລະມື້ກະລ້າງກັບຈຽງສອງຄົນ ຍ່ອງໆ ຢູ່ຫັ້ນແຫຼະ. ຫຼາຍຄົນກະຖາມມາເດ້. ມີຫຼາຍພີ່ນ້ອງເອີຍ ມີຫຍັງກະເຮັດໄປ ເຮັດຊ່ອຍກັນ.